ການປາບປາມສະແກມເມີໃນກຳປູເຈຍແມ່ນເປັນໄປຢ່າງດຸເດືອດ. ລ່າສຸດມີການເຂົ້າໄປກວດ 40 ແຫ່ງຂອງຮັງສະແກມເມີ ແລະ ສາມາດຈັບກຸມໄດ້ 284 ຄົນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ແລະກະສະບາຍດີເຖິງພີ່ນ້ອງຄົນລາວທີ່ວ່າຢູ່ຕ່າງປະເທດ ແລະກະພີ່ນ້ອງຊາວໄທເນາະ ທີ່ວ່າຕິດຕາມລາຍການຂອງເຮົາເປັນປະຈຳ. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ວ່າເກີດຂຶ້ນຢູ່ເພື່ອນບ້ານຂອງເຮົາຢ່າງກຳປູເຈຍ, ກໍຄືການກວາດລ້າງສະແກມເມີໃນກຳປູເຈຍໃນປັດຈຸບັນຄ່ອນຂ້າງທີ່ຈະເປັນໄປຢ່າງດຸເດືອດ, ເຊິ່ງຫຼາຍຄົນໜ້າຈະໄດ້ເຫັນພາບທີ່ອອກມາທາງສື່ຕ່າງໆ ມີການນຳສະເໜີຢ່າງຕໍ່ເນື່ອງເລື່ອງຂອງການປາບປາມສະແກມເມີ, ເຊິ່ງສ່ວນໃຫຍ່ກໍຈະເປັນຊາວຈີນ ແລະກໍປະເທດອື່ນໆທີ່ທົ່ວເອເຊຍຂອງເຮົາ. ເຊິ່ງວ່າປະຕິບັດການລ່າສຸດ ເຈົ້າໜ້າທີ່ກຳປູເຈຍໄດ້ທະລາຍຖານປະຕິບັດການຂອງສະແກມເມີ 40 ແຫ່ງ ແລະກໍສາມາດຈັບກຸມຜູ້ຄົນໄດ້ທັງໝົດແມ່ນ 284 ຄົນ ໃນປະຕິບັດການກວາດລ້າງສະແກມເມີຢ່າງຈິງຈັງຂອງກຳປູເຈຍ ເພື່ອທີ່ຈະລົບລ້າງພາບລັກທີ່ບໍ່ດີໃນສາຍຕາຊາວໂລກ. ໃນຂອງຂ່າວໄດ້ມາຈາກແຟນເພຈ Khmer Times. ທ່ານ ເຄືອງ ສະເຣງ ເຈົ້າຄອງນະຄອນພະນົມເປັນ ກ່າວວ່າ ເຈົ້າໜ້າທີ່ໄດ້ເຂົ້າກວດສະຖານທີ່ທັງໝົດແມ່ນ 2709 ແຫ່ງ ແລະ ກໍພົບຄົນຕ່າງປະເທດທັງໝົດແມ່ນ 21,104 ຄົນ ໃນປະຕິບັດການກວາດລ້າງ ແລະ ກໍປາບປາມສະແກມເມີທາງເທັກໂນໂລຊີຢ່າງຈິງຈັງໃນຂອບເຂດນະຄອນຫຼວງພະນົມເປັນຂອງກຳປູເຈຍ. ເພື່ອປະຕິບັດຕາມດຳລັດເລກທີ 03ANK.BK ລົງວັນທີ 5 ມັງກອນ 2026 ລັດຖະບານແຫ່ງລາຊະອານາຈັກກຳປູເຈຍ ນຳໂດຍທ່ານ ເຄືອງ ສະເຣງ ເຈົ້າຄອງນະຄອນພະນົມເປັນ ແລະ ທ່ານປະທານກອງບັນຊາການເອກະພາບບໍລິຫານນະຄອນຫຼວງພະນົມເປັນ ໄດ້ນຳກຳລັງລົງກວດຄົ້ນທັງໝົດແມ່ນ 14 ເມືອງພາຍໃນນະຄອນຫຼວງພະນົມເປັນ, ເຂົ້າກວດສະຖານທີ່ຫຼາຍແຫ່ງ ເປັນຕົ້ນແມ່ນຄອນໂດ, ອາພາດເມັນ, ບ້ານຈັດສັນ, ເຮືອນພັກ ແລະ ໂຮງແຮມ, ໂດຍມີຈຸດປະສົງເພື່ອປັດກວາດສະຖານທີ່ຕ້ອງສົງໄສວ່າ ເປັນບ່ອນກໍ່ເຫດຕົ້ມຕຸນທາງອອນລາຍໃນນະຄອນຫຼວງພະນົມເປັນ ຕັ້ງແຕ່ວັນທີ 3 ຫາວັນທີ 18 ກຸມພາ 2026. ໃນປະຕິບັດການຄັ້ງນີ້ ເຈົ້າໜ້າທີ່ໄດ້ກວດກາສະຖານທີ່ລວມທັງໝົດແມ່ນ 2709 ແຫ່ງ, ພົບຄົນຕ່າງປະເທດທັງໝົດແມ່ນ 21,104 ຄົນ ແລະ ກໍໄດ້ທະລາຍຈຸດກໍ່ອາຊະຍາກຳ 40 ແຫ່ງ, ຈັບກຸມຄົນຕ່າງປະເທດທັງໝົດແມ່ນ 284 ຄົນ ຈາກ 13 ສັນຊາດ, ເຊິ່ງປະກອບມີ ຫວຽດນາມທັງໝົດເຈັດຄົນ, ຈີນ ແລະ ກະໄຕ້ຫວັນ 128 ຄົນ, ມຽນມາຈຳນວນຫ້າຄົນ, ເກົາຫຼີໃຕ້ຈຳນວນ 10 ຄົນ, ມາເລເຊຍຈຳນວນ 66 ຄົນ, ເນປານຈຳນວນໜຶ່ງຄົນ, ບັງກະລາເທດຈຳນວນສາມຄົນ ແລະ ກະອິນເດຍຈຳນວນໜຶ່ງຄົນ, ສີລັງກາຈຳນວນ 23 ຄົນ, ຟີລິບປິນຈຳນວນແປດຄົນ, ອິນໂດເນເຊຍໜຶ່ງຄົນ, ສິງກະໂປ 29 ຄົນ, ປາກິສຖານສອງຄົນ ແລະ ໃນຈຳນວນດັ່ງກ່າວບໍ່ປາກົດມີຄົນລາວເຂົ້າຮ່ວມໃນຂະບວນການໃນຄັ້ງນີ້. ນອກຈາກນີ້ ຜູ້ບົງການທີ່ເປັນຊາວຕ່າງປະເທດ 24 ຄົນ, ເຊິ່ງລວມມີຄົນກຳປູເຈຍໜຶ່ງຄົນ, ຄົນຈີນ 22 ຄົນ ແລະ ກະຄົນສິງກະໂປຈຳນວນໜຶ່ງຄົນ ແມ່ນໄດ້ຖືກສົ່ງໂຕດຳເນີນຄະດີຢູ່ສານຂອງກຳປູເຈຍ. ປະຕິບັດການກວາດລ້າງສະແກມເມີໃນຄັ້ງນີ້ ສະທ້ອນໃຫ້ເຫັນເຖິງຄວາມເອົາຈິງເອົາຈັງຂອງກຳປູເຈຍໃນການລົບລ້າງພາບພົດທີ່ບໍ່ດີໃນສາຍຕາຊາວໂລກ ວ່າກຳປູເຈຍເປັນຖານປະຕິບັດການໃຫ້ກັບແກ້ງສະແກມເມີທີ່ໃຫຍ່ທີ່ສຸດໃນໂລກ. ອັນນີ້ຄືໃນຂອງຂ່າວສັ້ນໆເນາະ, ກໍຄືຊ່ວງນີ້ກຳປູເຈຍເຂົາປາບປາມດຸເດືອດ, ຫຼັງໆມານີ້ກຳປູເຈຍຈິງຈັງຫຼາຍກັບການປາບປາມສະແກມເມີ, ຄາດວ່າຈະໃຫ້ໝົດໄປຈາກນະຄອນພະນົມເປັນ ກໍຄືເມືອງຫຼວງຂອງກຳປູເຈຍ ບໍ່ໃຫ້ເກີນ ກໍຄືວັນທີ 30 ມີນາ ປີ 2026 ກໍຄືກ່ອນວັນທີ 1 ເມສາທີ່ຈະເຖິງເນາະ, ກໍຄືຕ້ອງໄດ້ເລັ່ງເນາະ, ເພາະວ່ານານາຊາດເຂົາເບິ່ງວ່າກຳປູເຈຍເປັນຖານສະແກມເມີທີ່ໃຫຍ່ທີ່ສຸດໃນໂລກ, ສະນັ້ນກຳປູເຈຍພະຍາຍາມທີ່ຈະລົບລ້າງຄຳສົບປະໝາດໂຕນີ້. ກຳປູເຈຍເລີຍພະຍາຍາມທີ່ຈະເຄລຍຕົນເອງໃຫ້ຊາວໂລກໄດ້ເຫັນວ່າກຳປູເຈຍບໍ່ໄດ້ນິ່ງນອນໃຈຕໍ່ກັບບັນຫາດັ່ງກ່າວ, ກໍຄືມີການປາບປາມຢ່າງຕໍ່ເນື່ອງເຊັ່ນກັນ. ແຕ່ສິ່ງທີ່ຫຼາຍຄົນເບິ່ງກໍຍັງວ່າເປັນຖານສະແກມເມີຢູ່ຄືເກົ່າ. ແຕ່ເຖິງຊິປາບເທົ່າໃດກໍຕາມ, ສຳລັບສະແກມເມີໃນກຳປູເຈຍບໍ່ໝົດໄປງ່າຍໆ, ຍິ່ງເປັນການຕອກຢ້ຳໃຫ້ເຫັນຊັດເຈນຂຶ້ນວ່າ ສະແກມເມີໃນກຳປູເຈຍມີຫຼາຍພຽງໃດ ແລະ ກໍເປັນໄປຢ່າງທີ່ນານາຊາດກຳລັງສົງໄສ, ເພາະວ່າການຈັບກຸມແຕ່ລະຄັ້ງບໍ່ແມ່ນນ້ອຍໆ, ທັງຄົນກຳປູເຈຍເອງ ແລະ ກໍຄົນທີ່ວ່າເປັນສະແກມເມີຈາກຫຼາກຫຼາຍສັນຊາດ ມາເຮັດວຽກຮ່ວມກັນໃນກຳປູເຈຍ ແລະ ກໍຂະໜາດວ່າກວາດລ້າງສະເພາະແຕ່ນະຄອນຫຼວງພະນົມເປັນຍັງຫຼາຍພຽງນີ້, ເຊິ່ງຍັງບໍ່ທັນໄດ້ລວມເມືອງອື່ນໆທີ່ເປັນຫົວເມືອງໃຫຍ່ຂອງສະແກມເມີ, ຕົວຢ່າງຄືເມືອງສີຫານຸວິວ ທີ່ຍັງບໍ່ທັນໄດ້ກວາດລ້າງຢ່າງຈິງຈັງເນາະ. ອັນນີ້ກໍຄືເລື່ອງຂອງສະແກມເມີທີ່ວ່າຢູ່ໃນກຳປູເຈຍ, ຂະໜາດເຂົາກວາດລ້າງສະເພາະແຕ່ໃນນະຄອນຫຼວງພະນົມເປັນເທົ່ານັ້ນ ກໍຍັງຫຼາຍພຽງນີ້, ຍັງບໍ່ລວມເຖິງຫົວເມືອງອື່ນໆທີ່ເປັນຖານຂອງສະແກມເມີ, ຕົວຢ່າງຄືສີຫານຸວິວ ທີ່ຂຶ້ນຊື່ເລື່ອງຂອງສະແກມເມີເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວກໍຄືກັນເນາະ, ຕໍ່ເນື່ອງກັນມາກໍຄືມາຮອດວັນທີ 22 ເດືອນ 2 ປີ 2026 ມີການເນລະເທດຊາວຈີນທັງໝົດແມ່ນ 494 ຄົນອອກຈາກກຳປູເຈຍ, ເຊິ່ງທັງໝົດເປັນຜູ້ຮ່ວມຂະບວນການຂອງສະແກມເມີ. ໃນວັນທີ 22 ກຸມພາ ປີ 2026 ທາງການຂອງກຳປູເຈຍໄດ້ປະສານງານຮ່ວມກັບສະຖານທູດຈີນ ດຳເນີນການເນລະເທດຊາວຈີນທັງໝົດແມ່ນ 494 ຄົນ, ໃນນັ້ນມີເພດຍິງ ຍິງ 28 ຄົນ ທີ່ພົວພັນກັບຄະດີຕົ້ມຕຸນທາງລະບົບອອນລາຍ ຫຼືວ່າອອນລາຍສະແກມ. ຄະດີດັ່ງກ່າວແມ່ນຜົນຂອງການປາບປາມຢູ່ ກໍຄືແຂວງສີຫານຸວິວ, ໂດຍກຸ່ມຄົນດັ່ງກ່າວໄດ້ຖືກເນລະເທດອອກຈາກປະເທດຜ່ານຖ້ຽວບິນພິເສດ ທີ່ປ້ອມຕຳຫຼວດກວດຄົນເຂົ້າເມືອງສະໜາມບິນສາກົນເຕໂຊ. ການເນລະເທດຊາວຕ່າງປະເທດໃນຄັ້ງນີ້ ແມ່ນການປະຕິບັດຕາມມາດຕະການທາງກົດໝາຍຢ່າງເຂັ້ມງວດຂອງລັດຖະບານແຫ່ງລາຊະອານາຈັກກຳປູເຈຍ ໃນຄວາມພະຍາຍາມທີ່ຈະກວາດລ້າງອາຊະຍາກຳທາງເທັກໂນໂລຊີ ເພື່ອຮັບປະກັນຄວາມປອດໄພໃຫ້ແກ່ພໍ່ແມ່ປະຊາຊົນທັງພາຍໃນພາກພື້ນ ແລະ ສາກົນ, ໂດຍບໍ່ມີການລະເວັ້ນໃດໆຕໍ່ກັບຜູ້ທີ່ວ່າສັ່ງການລາຍໃຫຍ່ທີ່ຄວບຄຸມ ແລະ ກະສັ່ງການຢູ່ເບື້ອງຫຼັງ. ພ້ອມດຽວກັນນັ້ນກໍແມ່ນການຊ່ວຍເຫຼືອຜູ້ເຄາະຮ້າຍທີ່ວ່າຖືກຕົວະຕົ້ມມາໃຫ້ເຮັດວຽກໃນກິດຈະກຳຕົ້ມຕຸນທາງອອນລາຍ ຫຼືວ່າເທັກໂນໂລຊີ ໃຫ້ມີອິດສະຫຼະພາບ ແລະ ກໍສາມາດທີ່ຈະກັບຄືນສູ່ປະເທດຂອງຕົນໄດ້ຢ່າງປອດໄພ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ເຫັນແບບນີ້ກໍຊື່ນໃຈຂຶ້ນມາແດ່ສຳລັບເລື່ອງຂອງສະແກມເມີ, ເພາະວ່າສະແກມເມີນີ້ຕັ້ງຢູ່ກຳປູເຈຍກໍຈິງ, ແຕ່ເຂົາສາມາດທີ່ຈະເຄື່ອນໄຫວສໍ້ໂກງໄດ້ທົ່ວໂລກ, ລວມທັງປະເທດລາວຂອງເຮົາດ້ວຍເນາະ. ຖ້າວ່າມີການປາບປາມຢ່າງຕໍ່ເນື່ອງແບບນີ້ ກໍຈະເຮັດໃຫ້ສະແກມເມີນີ້ມັນຫຼຸດນ້ອຍຖອຍລົງ, ເຖິງແມ່ນວ່າຈະບໍ່ໝົດໄປກໍຕາມ, ແຕ່ຢ່າງໜ້ອຍໆມັນກໍຫຼຸດນ້ອຍຖອຍລົງ, ກໍຍັງເປັນການດີ, ດີກວ່າທີ່ຈະບໍ່ປາບຫຍັງເລີຍເນາະ. ເຊິ່ງວ່າຕອນນີ້ກໍຖືວ່າເບົາບາງຂຶ້ນສຳລັບສະແກມເມີໃນພາກພື້ນຂອງເຮົາ, ແຕ່ວ່າໃນລາວກັບມາຫຼາຍຂຶ້ນເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ນຳສະເໜີໄດ້ໂດນໃຈ, ວິເຄາະຕົງປະເດັນ ແຖມເນື້ອຫາກໍຟັງງ່າຍ, ອັບເດດຂ່າວລາວທຸກແບບທຸກສະໄຕລ໌, ຟັງກັນສະບາຍສະບາຍທີ່ຊ່ອງ Time to Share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  ລາວ. ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ, ລົງຄລິບໃໝ່ທຸກວັນ, ເປີດມາເມື່ອໃດກໍໄດ້ເຈີ. ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ, ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ. ພົບກັນທຸກຊ່ອງທາງ ລົງຄລິບແບບຈຸໃຈ ທີ່ YouTube ກໍດູໄດ້ ທຸກໄວທຸກຍຸກ, ທີ່ Facebook ກໍມີຂ່າວທີ່ຫຼາກຫຼາຍ, ທີ່ TikTok ກໍວິເຄາະກະຊັບໃຫຍ່. ຂ່າວລາວຍຸກໃໝ່ ໄວ້ໃຈ Time to Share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  ລາວ ລາວ Time to Share Time to Share Time to Share ລາວ. ຂ່າວລາວຍຸກໃໝ່ ໄວ້ໃຈ Time to Share Time to Share ລາວ. ຄົບເຄື່ອງເລື່ອງຂ່າວຄົນລາວແທ້ໆນຳສະເໜີ, ລົງຄລິບໃໝ່ທຸກວັນ, ເປີດມາເມື່ອໃດກໍໄດ້ເຈີ. ໃຫ້ຊົມກັນຟຣີໆ ເສີບສິ່ງດີໆໃຫ້ສະເໝີ, ຂ່າວລາວຍຸກໃໝ່ ໄວ້ໃຈ Time to Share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 . ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.